ານນິມົນ. ມື້ນີ້ ເວລານີ້ ພວກເພື່ອນສະຫະທຳມິກ ພ້ອມທັງບັນພະຊິດ ແລະ ຄະລືຫັດ ໄດ້ມີທິດທາງ ໃນການປະພຶດປະຕິບັດທຳ ໄດ້ມາເຕົ້າໂຮມກັນຢູ່ໃນສະຖານທີ່ນີ້ ມີຈຳນວນເປັນຮ້ອຍ ຖືວ່າມາເຫັນແນວນີ້ ຖືວ່າເປັນມຸງຄຸນ. ເພາະຢູ່ໃນມຸງຄຸນເຮົາມີຢູ່ບົດໜຶ່ງວ່າ ສຳມະນານັນຈະທັດສະນັງ ການເຫັນສຳມະນະ ເອຕະມັງຄະລະມຸດຕະມັງ ຖືວ່າເປັນມຸງຄຸນອັນອຸດົມ. ມື້ນີ້ພວກເຮົາເບິດທຸກອາດທຸກອົງ ເບິດທຸກໆຄົນ ລ້ວນແຕ່ເປັນເພື່ອນສະຫະທຳມິກ ຄືຜູ້ປະຕິບັດທຳຮ່ວມກັນ ມີແນວຄິດຈິດໃຈເປັນອັນໜຶ່ງອັນດຽວກັນ. ເພາະສະນັ້ນ ກ່ອນອື່ນຫຼວງພໍ່ຂໍຕາງໜ້າໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນ ສະແດງຄວາມພາກພູມໃຈ ແລະ ສະແດງຄວາມຊົມເຊີຍແນວຄິດຈິດໃຈຂອງການນຳ ໂດຍສະເພາະພວກວິທະຍາໄລ ໄດ້ມີແນວຄິດນຳເອົານັກສຶກສາມາຮ່ວມກັນປະຕິບັດທຳ. ການປະຕິບັດທຳແມ່ນເລື່ອງປະຕິບັດທຸລະໃນພະພຸດທະສາສະໜາ. ພຸດທະສາສະໜາຂອງເຮົາມີທຸລະບໍ່ຫຼາຍ, ມີແຕ່ສອງຢ່າງເທົ່ານັ້ນ ຄືຄັນທະທຸລະກັບວິປັດສະນາທຸລະ. ຄັນທະທຸລະ ເວົ້າເຖິງເລື່ອງການສຶກສາຮ່ຳຮຽນ ຊອກຮູ້ສິ່ງທີ່ຜິດ, ສິ່ງທີ່ຖືກ, ສິ່ງທີ່ຄວນປະລະ, ສິ່ງທີ່ຄວນຍຶດເອົາ. ເຮົາຊອກຮູ້ ຮຽນຮູ້ແລ້ວ ຍັງບໍ່ທັນເກີດຜົນປະໂຫຍດເທົ່າທີ່ຄວນ. ມັນຕ້ອງເຂົ້າສູ່ພາກປະຕິບັດ ຄືວິປັດສະນາທຸລະ. ອຸປະມາເໝືອນດັ່ງວ່າ ນັກວິທະຍາສາດ ຂຽນຕຳລັບຕຳລາ ຊອກຫາເສັ້ນທາງ ເພື່ອຫຼີກອອກຈາກຄວາມທຸກຍາກຂາດເຂີນ. ໄປສູ່ຄວາມອຸດົມຮັ່ງມີ ຊອກເຫັນແລ້ວ ຕ້ອງປະຕິບັດ. ສົມມຸດວ່າເຮົາເຫັນເຂົ້າ ເຂົ້າສຳລັບມວນມະນຸດໃຊ້ເປັນອາຫານ ທາງພະສົງເຮົາວ່າຖືວ່າພັດ ພັດສຳລັບພະສົງສັນ ເຫັນເຂົ້າ ບາດນີ້ຢາກກິນເຂົ້າ ກໍຊອກຮູ້ວ່າເຂົ້າມັນເກີດມາຈາກໃສ ນີ້ ເຮັດຈັ່ງໃດມັນຈັ່ງຊິມີເຂົ້າ ນີ້ຄືຊອກຄົ້ນ ເລີ່ມຕົ້ນຕັ້ງແຕ່ຫາເນື້ອທີ່ ແລ້ວກໍຫາແນວພັນ ແລ້ວກໍຫາວັດຖຸອຸປະກອນເພື່ອຈະປູກເຂົ້າ. ເມື່ອປູກເຂົ້າໄດ້ແລ້ວ ເຮັດຈັ່ງໃດມັນຊິເປັນອາຫານໄດ້? ມັນຈະຕ້ອງມີຄົກ ມີສາກ ມີໂຮງສີ ສີເປັນເຂົ້າສານມາແລ້ວ ເຮັດຈັ່ງໃດຊິກິນໄດ້? ມັນຈະຕ້ອງມາ ຕ້ອງໜຶ້ງ ໜຶ້ງສຸກແລ້ວ ຫຸງສຸກແລ້ວ ຍັງບໍ່ທັນເກີດປະໂຫຍດ ຕາບໃດທີ່ຍັງບໍ່ທັນກິນເຂົ້າໄປ ເຂົ້ານັ້ນຍັງບໍ່ທັນເປັນປະໂຫຍດແກ່ຮ່າງກາຍ. ນີ້ ຊຸມນີ້ແມ່ນດ້ານຄັນທະທຸລະ ຄືພວກເຮົາຮຽນ ເຮົາຮຽນນີ້ແມ່ນວ່າເພື່ອຊອກໃຫ້ຮູ້ເສັ້ນທາງທີ່ຈະນຳຕົນໃຫ້ຫຼຸດພົ້ນຈາກທຸກໄປເຖິງສຸກ ຈົນກະທັ່ງມີຄວາມສາມາດນຳເອົາເສັ້ນທາງທີ່ຖືກຕ້ອງນັ້ນ ໄປເຜີຍແຜ່ແກ່ມວນມະນຸດ ເພື່ອນຳພາມວນມະນຸດໃຫ້ຫຼຸດພົ້ນຈາກທຸກໄປເຖິງສຸກ ຄືກັນກັບທີ່ເຮົາຄົ້ນຄວ້າ ເຮົາປະຕິບັດໄດ້ແລ້ວ. ເພາະສະນັ້ນ ພວກເຮົາມານັ່ງຢູ່ໃນທີ່ນີ້ ແມ່ນວ່າເພື່ອຊິຄົ້ນຄວ້າຫາຄວາມຮູ້ ຫາແກ່ນສານຂອງຄວາມຮູ້ທີ່ເຮົາຮຽນມາແລ້ວ ເພື່ອຈະນຳໄປປະພຶດປະຕິບັດ. ຄັນຍັງບໍ່ທັນປະຕິບັດຕາບໃດ ຖືວ່າຄວາມຮູ້ນັ້ນຍັງບໍ່ທັນເປັນປະໂຫຍດແກ່ເຮົາເອງ ແລະ ບຸກຄົນອື່ນ. ເພາະສະນັ້ນ ທຸລະ ທຸລະທັງສອງເປັນໄວພົດຂອງກັນແລະກັນ ທັງຄັນທະທຸລະ ແລະ ວິປັດສະນາທຸລະ. ຄັນທະທຸລະເປັນເບື້ອງຕົ້ນ ເປັນຕຳລັບຕຳລາ, ວິປັດສະນາເປັນໂຮງງານ ເປັນໂຮງງານເພື່ອໄຈ້ແຍກໃຫ້ເຫັນໄດ້ ອັນໃດຄວນປະລະ ອັນໃດຄວນຍຶດຖື. ເພາະສະນັ້ນ ເຮົາມາປະຕິບັດໃນເວລານີ້ ໃນທ່ຽວນີ້ ໃຊ້ເວລາພຽງ 7 ວັນ ທີ່ວ່ານ້ອຍກໍບໍ່ແມ່ນ ຫຼາຍຢູ່ເດ້ 7 ວັນ ເພາະວ່າເຮົາມາປະຕິບັດຢູ່ນີ້ ແມ່ນມາທົດສອບຄວາມຮູ້ທີ່ເຮົາຮຽນມາແລ້ວ ແລ້ວກໍມາຮັບເອົາຄຳແນະນຳສັ່ງສອນຈາກຄູຈາກອາຈານ ຈາກຕຳລັບຕຳລາທີ່ເຮົາຮຽນມາແລ້ວ ມາຄົ້ນຄວ້າເວລາເຮົານັ່ງຈະເລີນເມດຕາພາວະນາ ຫຼື ນັ່ງສະມາທິ ທານ ສີນ ພາວະນາ ນີ້ ເປັນຫຍັງເຮົາຈຶ່ງມາຝຶກສະມາທິ? ເພາະວ່າທຳທີ່ເປັນທຳທີ່ລະອຽດສຸຂຸມ ຖ້າຈິດບໍ່ເປັນສະມາທິ ບໍ່ສາມາດຮູ້ໄດ້. ຈຳເປັນຕ້ອງຝຶກຝົນສະມາທິຈິດໃຫ້ເກີດຂຶ້ນ. ຄັນຈິດບໍ່ເປັນສະມາທິ ປັນຍາທີ່ເປັນໂລກິຍະໂລກຸດຕະລະກໍບໍ່ເກີດ. ຄັນປັນຍາບໍ່ເກີດ ບໍ່ມີແສງສະຫວ່າງ. ຄັນບໍ່ມີແສງສະຫວ່າງກໍບໍ່ເຫັນທາງ. ເພາະສະນັ້ນ ພະພຸດທະເຈົ້າຈຶ່ງສອນໄວ້ວ່າ ນັດຖິປັນຍາສະມາອາພາ. ແສງສະຫວ່າງອື່ນລື່ນຈາກແສງສະຫວ່າງຂອງປັນຍາບໍ່ມີ. ໝາຍວ່າແສງສະຫວ່າງໃນໂລກ ເລີ່ມຕັ້ງແຕ່ແສງສະຫວ່າງພະອາທິດ ພະຈັນ ແສງຟ້າ ແສງໄຟ ທຸກຢ່າງ ແສງສະຫວ່າງເຫຼົ່ານັ້ນ ສາມາດສ່ອງໄດ້ແຕ່ໃນສະຖານທີ່ບໍ່ມີສິ່ງກຳບັງ ຫຼື ໃນເວລາທີ່ເໝາະສົມຂອງຕົນເທົ່ານັ້ນ ຄືແສງສະຫວ່າງຂອງພະອາທິດ ແລ້ວກໍສ່ອງໄດ້ແຕ່ເວລາກາງເວັນ. ແສງສະຫວ່າງຂອງພະຈັນກໍສະຫວ່າງໄດ້ແຕ່ເວລາກາງຄືນ ແລ້ວກໍສ່ອງແສງໄປໄດ້ແຕ່ບ່ອນທີ່ບໍ່ມີສິ່ງປິດບັງເທົ່ານັ້ນ. ສ່ວນແສງສະຫວ່າງຂອງປັນຍາ ບໍ່ມີສິ່ງປິດບັງ ສາມາດສ່ອງເຫັນໄດ້ ທັງກາງເວັນ ທັງກາງຄືນ ທັງໃນທີ່ແຈ້ງ ທັງໃນທີ່ມືດ ທັງໂລກ ແລະ ນອກໂລກ. ແສງສະຫວ່າງຂອງປັນຍາ ຍົກຕົວຢ່າງ ພວກນັກວິທະຍາສາດ ຄົ້ນຄວ້າ ໄປຫາຄວາມຈະເລີນ ໃນໄລຍະຜ່ານມາ ເລີ່ມຕັ້ງແຕ່ມວນມະນຸດປາກົດຂຶ້ນໃນໂລກ ກໍແມ່ນຄ່ອຍພັດທະນາມາຈົນເຖິງຍຸກພວກເຮົາ. ຄັນເຮົາເບິ່ງຄືນຫຼັງ ຍຸກ ເຂົາເອີ້ນຍຸກສະຫະປະຊີບປະຖົມບູຮານ ນັບຈຳນວນລ້ານໆປີ ມະນຸດເກີດຂຶ້ນມາໃນໂລກ ກໍຍັງບໍ່ທັນມີການນຸ່ງຫົ່ມ ບໍ່ທັນມີການຢູ່ເປັນຖິ່ນເປັນຖານ ເຄື່ອນໄຫວໄປມາ. ຕໍ່ມາມະນຸດກໍຄ່ອຍພັດທະນາຂຶ້ນມາ ມາຈົນກະທັ່ງມະນຸດສາມາດບັງຄັບທຳມະຊາດໄດ້. ຍົກຕົວຢ່າງ ບູຮານເຮົາເວົ້າວ່າ ຄຶກຄຶກຟ້າ ຝົນເລັ່ງລົງມາ ເຄັ່ງເຄັ່ງຝົນເລັ່ງລົງເປັນບັ້ນ ເຄັ່ງເຄັ່ງນ້ຳໄຫຼລົງຕາມຮ່ອມ ບໍ່ມີໃດລ່ອງຂຶ້ນເມືອກ້າມຝ່າຍດອຍ. ປັດຈຸບັນນີ້ວິທະຍາສາດເຂົາສາມາດບັງຄັບໃຫ້ນ້ຳໄຫຼຂຶ້ນທີ່ສູງ ຄືຍົກຕົວຢ່າງ ເຂົາປົ່ມນ້ຳຈາກບາດານຂຶ້ນມາໄວ້ເທິງຖັງນ້ຳ. ນອກຈາກນັ້ນ ນຳເອົານ້ຳ ໃນຫ້ວຍໃນຄອງ ໃນນ້ຳຂອງນ້ຳແຊ ດຶງດູດຂຶ້ນມາໄປໃຊ້ໃນການປູກຝັງ. ໝາຍຄວາມວ່າເຂົາບັງຄັບເອົານ້ຳຢູ່ຕ່ຳຂຶ້ນມາໃຊ້ຢູ່ໃນທີ່ສູງ. ອັນນີ້ກໍແມ່ນເລື່ອງຂອງວິທະຍາສາດ. ເຮົາເບິ່ງ ຫຼືກໍເຄີຍເຫັນຜ່ານມາ ໃນໄລຍະຜ່ານມາສ່ວນຫຼວງຫຼາຍ ນັກວິທະຍາສາດເຂົາເຈົ້າຖືວ່າພວກສາສະໜາເປັນພວກງົມງວາຍ ບໍ່ມີວິທະຍາສາດ. ນອກຈາກນັ້ນ ເຂົາກໍບໍ່ເອົາຫົວໃສ່ໃຈຊາ ພ້ອມທັງດູຖູກດູໝິ່ນພວກສາສະໜາ. ມາຈົນຮອດປັດຈຸບັນ ນັກວິທະຍາສາດສາມາດໄປຮອດດາວຮອດເດືອນ. ໃນໄລຍະຜ່ານມາ ຈົນມາຮອດປີ 1999 ນັກວິທະຍາສາດ ນັກຄົ້ນຄວ້າ ເພື່ອສະແຫວງຫາສັນຕິພາບ ຄ້າຍໆກັບວ່າໄປເຖິງທາງຕັນ ຈຶ່ງຫວນກັບຄືນມາເບິ່ງໃນໂລກມະນຸດ ໃນຄຳພີຂອງພະພຸດທະສາສະໜາ ສອນໄວ້ວ່າ ຄົນຈະໄປສະຫວັນນິບພານໄດ້ ມີແຕ່ໄປຈາກໂລກມະນຸດທັງນັ້ນ. ໄປນະລົກ ໄປສະຫວັນ ໄປນິບພານ ກໍແມ່ນໄປຈາກມະນຸດນີ້ທັງນັ້ນ. ພວກນັກວິທະຍາສາດຄິດໄດ້ຄືແນວນັ້ນ ຫວນກັບມາຊອກຫາເສັ້ນທາງສັນຕິພາບຢູ່ໃນສາສະໜາ ຈຶ່ງໄດ້ພ້ອມກັນເຕົ້າໂຮມເອົາສາສະໜາຕ່າງໆ ເທົ່າທີ່ຈະໂຮມມາໄດ້ ມາຈັດຕັ້ງກັນຢູ່ໃນກຸງນິວຢອກ ປະເທດອາເມລິກາ. ເມື່ອຮິບໂຮມມາແລ້ວ ກໍມີການຈັດຕັ້ງຕົກລົງກັນຢ່າງຄັກແນ່ເປັນເອກະພາບ. ແຕ່ລະສາສະໜາຈະມີເທົ່າໃດປະເທດກໍຕາມ ມາໂຮມຢູ່ໃນກອງປະຊຸມທີ່ກຸງນິວຢອກ. ສາສະໜາໜຶ່ງໃຫ້ພາກັນຄັດເລືອກເອົາເປັນຕົວແທນຂອງສາສະໜາຂອງຕົນ ເພື່ອຊີ້ຊ່ອງທາງໄປສູ່ສັນຕິພາບ. ເມື່ອຕົກລົງເປັນທີ່ຮຽບຮ້ອຍແລ້ວ ກໍເລີ່ມຈາກກຸງນິວຢອກ ຄືສາສະໜາຄຣິສຕຽນ ເຂົາເຈົ້າສະແດງທິດທາງຂອງສາສະໜາ. ນອກຈາກນັ້ນ ທຸກໆສາສະໜາກໍໄດ້ສະແດງທິດທາງໃຫ້ເຫັນໃນກອງປະຊຸມ. ຜົນສຸດທ້າຍ ສາສະໜາພຸດໄດ້ເວົ້ານຳຫຼັງໝູ່. ສາສະໜາພຸດກໍມີຫຼາຍປະເທດທີ່ໄປໂຮມນຳກັນຫັ້ນແລ້ວ ຄັດເລືອກສຳພັນມາໄດ້ພະສົງລາວ ເຊິ່ງປີ 1999 ພວກລາວເຮົາຍັງເຂົ້າຂາດແລງແກງຂາດໝໍ້ ແຕ່ວ່າຊາວພຸດໃນທົ່ວໂລກເຫັນຄວາມສຳຄັນສາສະໜາພຸດຢູ່ໃນລາວ ຈຶ່ງພາກັນຕົກລົງໃຫ້ຜູ້ແທນສາສະໜາພຸດປະເທດລາວ ເປັນຜູ້ສະແດງທັດສະນະ ຫຼືວ່າເສັ້ນທາງໄປສູ່ສັນຕິພາບ. ເສັ້ນທາງສູ່ສັນຕິພາບ ເພາະທ່ານເອງເຄີຍໄດ້ໄປເວົ້າຢູ່ໃນມົສກູ ປີ 1980 ກໍເວົ້າເລື່ອງສັນຕິພາບຄືກັນ, ແຕ່ວ່າກອງປະຊຸມນັ້ນຍັງບໍ່ທັນເປັນກອງປະຊຸມໂລກ, ແມ່ນກອງປະຊຸມສະເພາະ ສາຍຂອງສາສະໜາພຸດ ເປັນເສັ້ນທາງໄປສູ່ສັນຕິພາບ. ບາດມາໄຂໃນກອງປະຊຸມສາກົນສາສະໜາຢູ່ນິວຢອກ ສາສະໜາພຸດໃນລາວກໍຄືອາຈານມະຫາວິຈິດ ສິງຫະລາດ ເປັນຕົວແທນຂອງສາສະໜາພຸດໃນທົ່ວໂລກ ໄປສະແດງທິດທາງໄປສູ່ສັນຕິພາບ. ໃນການສະແດງທິດທາງໄປສູ່ສັນຕິພາບຂອງພະອາຈານໃຫຍ່ມະຫາວິຈິດ ສິງຫະລາດ ກໍແມ່ນຄວາມດຽວກັນກັບຫຼວງພໍ່ໄປເວົ້າຢູ່ມົສກູ. ຜົນທີ່ສຸດກອງປະຊຸມຮັບຟັງ ເພາະວ່າເສັ້ນທາງທີ່ສະແດງອອກມານັ້ນແມ່ນສິນຫ້າ ແຕ່ເວລາສະແດງຢູ່ໃນກອງປະຊຸມ ເຮົາກໍບໍ່ໄດ້ບອກວ່າສິນຫ້າ ບອກວ່າຂໍ້ວັດປະຕິບັດທີ່ຈະນຳໄປສູ່ສັນຕິພາບ ມີຢູ່ຫ້າຂໍ້ ຄືໜຶ່ງ ມະນຸດຢູ່ນຳກັນ ບໍ່ໃຫ້ບຽດບຽນກັນ ພ້ອມທັງຕ້ອງມີການຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ. ຂໍ້ທີສອງ ມະນຸດຢູ່ນຳກັນ ບໍ່ລັກສົກຈົກຫໍ່ຂອງກັນແລະກັນ ພ້ອມທັງການຄຸ້ມຄອງການລັກສົກຈົກຫໍ່ບໍ່ໃຫ້ມີເກີດຂຶ້ນມາໄດ້. ຂໍ້ທີສາມ ມະນຸດຢູ່ນຳກັນ ບໍ່ໃຫ້ລ່ວງລະເມີດຮີດຄອງຜົວເມຍຂອງກັນແລະກັນ ພ້ອມທັງພາກັນປົກປ້ອງຄຸ້ມຄອງຮີດຄອງລະຫວ່າງຜົວເມຍຂອງກັນແລະກັນ. ຂໍ້ທີສີ່ ມະນຸດຢູ່ນຳກັນ ບໍ່ຕົວະຍົວະຫຼອກລວງກັນ ພ້ອມດຽວນັ້ນກໍແມ່ນໃຫ້ພະຍາຍາມເວົ້າກັນແຕ່ໃນທາງທີ່ຈະໃຫ້ເກີດຄວາມພ້ອມພຽງສາມັກຄີ, ເວົ້າແຕ່ໃນທາງທີ່ຈະເກີດຄວາມສະຫງົບ. ຂໍ້ທີຫ້າ ມະນຸດຢູ່ນຳກັນ ບໍ່ພາກັນເສບສິ່ງມຶນເມົາທຸກປະເພດ. ນີ້ ຂໍ້ປະຕິບັດທັງຫ້າຂໍ້ນີ້ ຖ້າມະນຸດປະຕິບັດໄດ້ ສັນຕິພາບບໍ່ຕ້ອງຂຽນ ແລະ ບໍ່ຕ້ອງເອີ້ນຫາ ເພາະວ່າຄຳວ່າສັນຕິພາບ ມັນບໍ່ມີຕົນ ບໍ່ມີໂຕ ບໍ່ມີບ່ອນຢູ່ ບໍ່ມີຖ້ຳ ບໍ່ມີເຫວ ບໍ່ມີເຮືອນຊານບ່ອນຢູ່ ບໍ່ມີໂກນຢູ່. ສັນຕິພາບແມ່ນຄວາມຕ້ອງການຂອງມວນມະນຸດ. ມວນມະນຸດຢາກມີສັນຕິພາບ ກໍປະຕິບັດຕາມຂໍ້ວັດປະຕິບັດທີ່ສະເໜີມາຫັ້ນ. ຜົນສຸດທ້າຍກອງປະຊຸມຮັບເປັນເອກະພາບວ່າເສັ້ນທາງໄປສູ່ສັນຕິພາບມີແຕ່ຂໍ້ວັດປະຕິບັດທັງຫ້າປະການນີ້ເທົ່ານັ້ນ. ຈາກນັ້ນມາ ມາເຖິງປັດຈຸບັນ ແຕ່ປີ 1999 ມາປີ 212 13 ປີ ມັນກໍຫຼາຍປີສົມຄວນແລ້ວ. ເຮົາສັງເກດຕິດຕາມເບິ່ງວ່າ ສະມາຊິກທີ່ຮັບຮູ້ເສັ້ນທາງໄປສູ່ສັນຕິພາບ ເຊັນຮັບຮອງນຳກັນເໝິດ ເໝິດທຸກປະເທດທີ່ໄປຮ່ວມ ແລະ ປະເທດເຮົາເອງ ປະເທດລາວເຮົາເອງ ກໍເຊັນຮັບຮອງຄືກັນ. ແຕ່ເບິ່ງໃນໄລຍະຜ່ານມາ ຄັນເຮົາເບິ່ງໃນແງ່ໜຶ່ງ ກໍເຫັນວ່າມີທ່ວງທ່າທີ່ດີ ຄືເຮົາສັງເກດຢູ່ບ່ອນວ່າ ການຊ່ວງເສັງສ້າງນິວເຄລຍ ລົດຜ່ອນ ລົດຜ່ອນ ການສະແດງຄວາມສາມາດອວດອ້າງ ຄວາມເກັ່ງກ້າສາມາດໄປເດືອນໄປດາວ ກໍຮູ້ສຶກວ່າລົດຜ່ອນ. ແຕ່ວ່າປາກົດການຫຍໍ້ທໍ້ໃນປັດຈຸບັນ ຄືຕົວຢ່າງວ່າ ອຸບັດເຫດເກີດຂຶ້ນໃນມວນມະນຸດ ເຮົາຕິດຕາມຂ່າວຕ່າງໆ ຮູ້ສຶກວ່າເພີ້ ບໍ່ແມ່ນວ່ານັກສະຫງົບເພີ້. ເຮົາຈະສັງເກດຢູ່ບ້ານເຮົາເອງ ອັນລາຍງານແຕ່ລະອາທິດນະ ລາຍງານເປັນປີ ເປັນເດືອນ ເປັນອາທິດ ອາທິດນີ້ເພີ່ມເທົ່ານັ້ນ ອາທິດນີ້ເພີ່ມເທົ່ານັ້ນ ນັ້ນກໍສະແດງວ່າຮູ້ແລ້ວເສັ້ນທາງໄປສູ່ສັນຕິພາບ ແຕ່ບໍ່ພາກັນປະຕິບັດ. ຍົກຕົວຢ່າງເລື່ອງເຄື່ອງເສບທີ່ມຶນເມົາ ຍັງບໍ່ທັນກັນຍອມ ບໍ່ທັນພາກັນຍອມປະລະ ແຕ່ວ່າໃນທົ່ວໂລກຮັບຮູ້ນຳກັນວ່າ ອຸບັດເຫດເກີດຂຶ້ນຍ້ອນຄວາມມຶນເມົາເປັນເບີໜຶ່ງ ແລ້ວກໍຍັງບໍ່ທັນພາກັນປະລະ ຍັງພາກັນສົ່ງເສີມ. ຍົກຕົວຢ່າງ ໂຮງງານຜະລິດຢາສູບ ຜະລິດເຫຼົ້າ ຜະລິດເບຍ ຍັງເພີ່ມທະວີ. ນີ້ສະແດງວ່າພວກເຮົາຮູ້ຢູ່ແລ້ວ ແຕ່ບໍ່ປະຕິບັດ. ຄືກັນກັບວ່າໄດ້ເຂົ້າແລ້ວວ່າມັນເປັນປະໂຫຍດແກ່ຮ່າງກາຍ ແຕ່ບໍ່ພາກັນກິນ ມັນກໍບໍ່ໄດ້ປະໂຫຍດ. ນີ້ເວົ້າເລື່ອງວິທະຍາສາດ. ວັນນີ້ເວົ້າເລື່ອງຫັນເຂົ້າມາທີ່ພວກເຮົາ ທີ່ເຮົາຮຽນກັນຊຸມື້ນີ້ ພະພຸດທະເຈົ້າຂອງເຮົາສອນ ກວ້າງກໍມີ ແຄບກໍມີ. ອັນແຄບໆ ເພິ່ນກໍບອກວ່າ ເຢ ຈິດຕັງ ສັນຍະເມ ສັນຕິ ໂມກຂັນຕິ ມາລະພັນທະນາ. ໃຜສຳລວມໃຈໄວ້ຢູ່ ຜູ້ນັ້ນຈຶ່ງພົ້ນຈາກບ່ວງມານ. ນີ້ພະພຸດທະເຈົ້າເຮົາສອນ ພວກເຮົາກໍບໍ່ປະຕິເສດ ແມ່ນຄຳສອນທີ່ຖືກຕ້ອງ. ແຕ່ວ່າໃນໄລຍະຜ່ານມາ ການສຳລວມຈິດຂອງພວກເຮົາມີເວລາໜ້ອຍທີ່ສຸດ. ຄືພວກເຮົາຊິມາເລີ່ມຕົ້ນແຕ່ມື້ນີ້ໄປ 6-7 ວັນ ນີ້ຖືວ່າເປັນໂອກາດທີ່ດີ ທີ່ຄູບາອາຈານນຳລູກສິດລູກຫາມາເຕົ້າໂຮມປະຕິບັດຈິດ ໝາຍຄວາມວ່າຕ້ອງພິຈາລະນາດ້ວຍຕົນເອງ ຄວາມໂລບ ຄວາມໂກດ ຄວາມຫຼົງ ຄວາມມັກ ຄວາມຊັງ ຄວາມອິດສາ ພະຍາບາດ ອາຄາດ ຈອງເວນ ຄວາມຂີ້ຄ້ານມັກງ່າຍ ຊຸມນີ້ຕ້ອງພິຈາລະນາໃຫ້ເຫັນແຈ້ງ ຕັດສິນໃຈລະ ບໍ່ເອົາມັນໄວ້ ຊຸມນີ້. ນີ້ຄັນເຮົາປະຕິບັດໄດ້ກໍແມ່ນການມາຝຶກຝົນ 7 ວັນຂອງພວກເຮົາ ຮັບຮອງວ່າຈະຕ້ອງບໍ່ປາສະຈາກຜົນໄດ້ຮັບເນາະ. ຖ້າວ່າເຮົາມາປະຕິບັດກັນແລ້ວ ແລ້ວກໍຕ້ອງພິຈາລະນານຳໄປປະຕິບັດຕົນເອງໃຫ້ເກີດ ໝາຍຄວາມວ່າສ້າງແນວຄິດຈິດໃຈໃຫ້ໃສສະອາດ ໂດຍສະເພາະສິນຫ້າ ຄືເວົ້າຫັ້ນ ສິນຫ້າ ເຮົາໃຫ້ສິນພະເນນ ເຮົາໃຫ້ສິນແກ່ຍາດໂຍມ ຍາດໂຍມກໍຮັບ ແລ້ວມ້ວນທ້າຍ ສີເລນະ ສຸຄະຕິງ ຍັນຕິ ຄົນຈະມີຄວາມສຸກກໍເພາະມີສິນ ສີເລນະ ໂພຄະສຳປະທາ ມະນຸດຈະມີໂພຄະສົມບັດທີ່ຖືກຕ້ອງໄດ້ຍ້ອນມີສິນ ສີເລນະ ນິບພຸຕິງ ຍັນຕິ ມະນຸດຈະໄປສູ່ພະນິບພານໄດ້ກໍຍ້ອນສິນ ຕັດສະມາ ສີລັງ ວິໂສທະເຍ ເພາະສະນັ້ນທ່ານທັງຫຼາຍຈົ່ງຊຳລະສິນໃຫ້ບໍລິສຸດ. ນີ້ພະພຸດທະເຈົ້າເຮົາສອນແຫຼະ ບໍ່ຕ້ອງເອົາກວ້າງເອົາໄກ ເອົາອັນດຽວນີ້ ເອົາອັນດຽວ ໝາຍວ່າສ້າງຄວາມສະຫງົບຈິດ ບັງຄັບຈິດ ເພາະວ່າໃນໂຕຂອງເຮົານີ້ ບູຮານເພິ່ນວ່າເປັນເມືອງກາຍະນະຄອນ. ເມືອງກາຍະນະຄອນນີ້ມີພະຍາຈິດຕະລາດເປັນຜູ້ຄອງເມືອງ ສະແດງອອກໃຫ້ເຫັນຢູ່ບ່ອນວ່າ ສົມມຸດວ່າເຮົານັ່ງນີ້ ມັນປວດຫຼັງປວດແອວ ເຮົາມາພິຈາລະນາເບິ່ງວ່າ ຫຼັງມັນບໍ່ໄດ້ອອກປາກວ່າມັນປວດເດ້ ແຕ່ຜູ້ຮັບປວດຮັບເຈັບແມ່ນຈິດພຸ້ນ ພະຍາຈິດຕະລາດ ໄປຕຳຫັ້ນຕຳນີ້ ຄຸມມັນບໍ່ຢູ່. ຄັນຄຸມຈິດຢູ່ແລ້ວ ບໍ່ມີຫຍັງ ຊີວິດຮ່າງກາຍຢູ່ສະຫງົບ. ເພາະສະນັ້ນ ສຳລັບມື້ນີ້ຕໍ່ໄປ ພວກເຮົາກໍຂໍໃຫ້ເບິດເພື່ອນສະຫະທຳມິກ ພ້ອມທັງບັນພະຊິດ ແລະ ຄະລືຫັດ ເຮັດແນວໃດ ຈຸດປະສົງເປົ້າໝາຍຂອງເຮົາແມ່ນສ້າງຈິດໃຫ້ເປັນສະມາທິ. ຄັນຈິດບໍ່ເປັນສະມາທິ ບໍ່ເກີດປັນຍາ. ຄັນປັນຍາບໍ່ເກີດ ແສງສະຫວ່າງບໍ່ມີ. ຄັນບໍ່ມີແສງສະຫວ່າງກໍມືດ ມືດມາມືດໄປ ບໍ່ແມ່ນມືດມາແຈ້ງໄປ. ອັນນີ້ຂໍຝາກເນາະ ຂໍຝາກໃຫ້ເປັນທິດທາງ ເພື່ອນຳໄປໃຊ້ໃນເວລາເຮົາປະຕິບັດງານ ທີ່ພວກເຮົາຖືວ່າ ໄດ້ເອົາກຳເນີດເກີດມາເປັນມະນຸດ ໄດ້ພົບພະພຸດທະສາສະໜາ ໄດ້ນຳຕົນເຂົ້າມາຢູ່ໃນຮົ່ມຜ້າກາສາວະພັດ ເຊິ່ງຈັດວ່າເປັນບຸນເປັນກຸສົນອັນຍິ່ງໃຫຍ່ໄພສານ ສາມາດດົນບັນດານຕອບແທນບຸນຄຸນຂອງຜູ້ມີອຸປະກາລະຄຸນ ມີບິດາມານດາເປັນຕົ້ນໄດ້. ເພາະສະນັ້ນ ການຈະຕອບແທນບຸນຄຸນຂອງບິດາມານດານັ້ນ ແມ່ນຮັກສາໂຕເອງ. ພໍ່ແມ່ເພິ່ນລ້ຽງເຮົາມາ ເພິ່ນບໍ່ຕ້ອງການວ່າຈະໃຫ້ເຮົາຈະຫາເຂົ້າຫາປາ ຫາເສື້ອຜ້າອາພອນໃຫ້ເພິ່ນ. ຈຸດປະສົງຂອງພໍ່ແມ່ຂອງເຮົາບໍ່ຕ່າງຫຍັງກັບພະພຸດທະເຈົ້າ. ຢາກໃຫ້ລູກເປັນຄົນດີ ຢາກໃຫ້ລູກເປັນຄົນມີຄວາມຮູ້ຄວາມສາມາດ ຢາກໃຫ້ລູກເປັນຜູ້ຈະເລີນກ້າວໜ້າ ເປັນຜູ້ຮັກສາວົງຕະກຸນຂອງຕົນໄດ້. ເພາະສະນັ້ນ ພະພຸດທະເຈົ້າຂອງເຮົາເພິ່ນກໍສອນ ຄືຢ່າງວ່າ ພະພຸດທະເຈົ້າເພິ່ນໃຫ້ພອນ ເພິ່ນບໍ່ໄດ້ໃຫ້ຫຼາຍຄືເຮົາເດ້. ໃຜມາປາດຖະໜາຢ່າງແນວນັ້ນແນວນີ້ ເພິ່ນວ່າ ເອວັງໂຫຕຸ ເພິ່ນເວົ້າຄວາມດຽວເທົ່ານັ້ນ ເອວັງໂຫຕຸ ຈົ່ງເປັນດັ່ງນັ້ນ. ແປສັ້ນໆວ່າ ຈົ່ງເປັນດັ່ງນັ້ນ. ເປັນດັ່ງນັ້ນເປັນຫຍັງ? ເປັນຢ່າງເຈົ້າທີ່ປາດຖະໜາຫັ້ນແຫຼະ. ເຈົ້າປາດຖະໜາຄວາມສຸກຄວາມຈະເລີນ ເຈົ້າກໍເຮັດເອງ. ມັນແຈ້ງໄປຢູ່ຫັ້ນ. ຈັ່ງວ່າບໍ່ໄດ້ຫຍັງ ຄືຢ່າງພວກເຮົາ ເທດບ້ານເທດເມືອງໃນໄລຍະຜ່ານມາ 2-3 ປີມານີ້ ສຳພັນເອົາມາຂະໂຍງມາວ່າໂຍມມາເທດ ເທດແລ້ວກໍມັນວ່າເລື່ອງຝົນຫ້າແກ້ວ ຢູ່ຊື່ໆ ແຕ່ຝົນຫ້າແກ້ວຕົກມາໃຫ້ ມັນກໍໄດ້ສູດມົງຄົນ ໄດ້ສູດອຸບາດເນາະ. ເລື່ອງໜັງສືຝົນຫ້າແກ້ວນີ້ ທາງພັກທາງລັດເພິ່ນກໍສ່ອງແສງລົງມາຫາສູນກາງພວກເຮົາແລ້ວ. ໜັງສືສະບັບນີ້ໃຜຮັບຜິດຊອບ ມາຈາກໃສ? ນັ້ນເພິ່ນທວງເຮົາແລ້ວເດ້. ເພາະສະນັ້ນຈຶ່ງວ່າເຮົາກໍຕ້ອງເບິ່ງ ອັນໃດຄວນ ອັນໃດບໍ່ຄວນ. ແລ້ວກໍອີກຢ່າງໜຶ່ງເນາະ ພໍ່ແມ່ພີ່ນ້ອງຂອງພວກເຮົາ ສ່ວນຫຼາຍບໍ່ໄດ້ຄຳນຶງເຖິງຄຳສອນຂອງພໍ່ຂອງແມ່. ພໍ່ແມ່ເພິ່ນສອນລູກສອນເຕົ້າ ເພິ່ນວ່າ ລື່ນຄວາມພໍ່ຄວາມແມ່ ຜີແກ່ເຂົ້າໝໍ້ນະຮົກແຄກແຄກ ແຄກແຄກ ເນີ ລື່ນຄວາມພໍ່ຄວາມແມ່. ເຮົາເປັນໄພ່ຟ້າຂ້າແຜ່ນດິນ ຕ້ອງຟັງຄວາມສັ່ງ ຄຳສັ່ງສອນຂອງພັກຂອງລັດ ກໍຄືຕົວບົດກົດໝາຍ. ຄັນຮັກ ຄັນເຊື່ອການນຳພາຂອງປະເທດຊາດ ກໍຕ້ອງປະຕິບັດຕາມຕົວບົດກົດໝາຍ ຢ່າງເພິ່ນຫ້າມບໍ່ໃຫ້ກິນສິ່ງເສບຕິດຈັ່ງຊີ້ນະ ເຮົາກໍບໍ່ເຮັດ ຫຼືເພິ່ນພັນນາວ່າເລື່ອງໂທດຂອງຢາສູບຈັ່ງຊີ້ເນາະ ມັນເປັນຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ. ພໍ່ແມ່ພີ່ນ້ອງຂອງເຮົາຍັງບໍ່ເຊື່ອຄຳຂອງພັກຂອງລັດ ຍັງເອົາມາເບື່ອຄູບາຕື່ມອີກເນາະ. ປາສາຊິເອົາມາແຄ້ນຄູບາ ບໍ່ຕາຍດອກ ແຄ້ນແຕ່ເຂົ້າ ບໍ່ຕ້ອງແຄ້ນຢາກໍໄດ້. ແນມສະແດງ ຄັນເຮົາປະຕິບັດໄດ້ແນວນັ້ນ ສະແດງວ່າເຮົາເຊື່ອຄຳສັ່ງສອນຂອງພໍ່ຂອງແມ່ ຄືຂອງພັກຂອງລັດ. ສິ່ງໃດທີ່ເພິ່ນສະແດງໂທດມາແລ້ວ ເຮົາກໍເຫັນຈິງແລ້ວ ກໍພາກັນເຊົາ. ນອກຈາກເຊົາແລ້ວກໍແມ່ນບໍ່ຄົ້ນຄວ້າ ບໍ່ນຳໃຊ້ ບໍ່ເອົາມາໃຊ້ນະ ບໍ່ໃຫ້ມີ ແລ້ວກໍບໍ່ຕ້ອງໄປໃຫ້ຜູ້ອື່ນ. ນີ້ຈຶ່ງຖືໄດ້ວ່າພວກເຮົາເຊື່ອຄຳສອນຂອງພະພຸດທະເຈົ້າ ແລ້ວກໍເຊື່ອການນຳພາຂອງພັກຂອງລັດ ຕ້ອງປະຕິບັດຕາມຕົວບົດກົດໝາຍ. ຄືຢ່າງເຮົາເວົ້າເລື່ອງອຸບັດເຫດຢູ່ໃນທ້ອງຖະໜົນຫຼວງ ຍາມໃດເພິ່ນກໍວ່າເກີດຈາກການມຶນເມົາເປັນຕົ້ນເຫດ ແລ້ວກໍຍັງພາກັນນຳສິ່ງມຶນເມົາມາເບື່ອເມົາກັນອີກ. ໂຮງງານຜະລິດເຫຼົ້າ, ໂຮງງານຜະລິດເບຍ, ໂຮງງານຜະລິດຢາສູບ ຊ້ຳບໍ່ມາກ. ນອກຈາກບໍ່ມາກ ຍັງເພີ່ມພູນຂຶ້ນໄປອີກ. ມີການຄົບກັນຢູ່ໝ່ອງໃດໝ່ອງໃດ ເອົາເຫຼົ້າເອົາເບຍໄປເບື່ອຊາວໜຸ່ມ, ໄປເບື່ອຄົນພາຍໃນຊາດ. ນີ້ສະແດງວ່າຮູ້ແລ້ວຕ່າວພາໂລ. ເພາະສະນັ້ນ ເຮັດຈັ່ງໃດພວກເຮົາ ໂດຍສະເພາະພະສົງເຮົາ ຄວນຈະຖືທຸງສັນຕິພາບນຳໜ້າປະຊາຊົນ. ຄືຢ່າງເຮົາ ກອງປະຊຸມເຮົາເວົ້າຫວ່າງແລ້ວຫັ້ນ ເຮັດແນວໃດພະສົງລາວໃຫ້ເປັນເອກະພາບ ເລີ່ມຕົ້ນຕັ້ງແຕ່ການນຸ່ງຖື ໃຊ້ຜ້າສີເຫຼືອງເປັນນຳກັນ ຈົນກະທັ່ງນິມົນ ເພິ່ນກໍບອກວ່າໃຫ້ນຸ່ງຜ້າສີເຫຼືອງ. ກໍຍັງມີປາກົດ ຍັງປະລະບໍ່ທັນໄດ້. ເພາະສະນັ້ນ ອັນນີ້ກໍຄວນເນາະ ຄວນພິຈາລະນານຳກັນ. ພໍ່ອອກແມ່ອອກກໍຢ້ານຊິເອົາມາແຄ້ນເພິ່ນ ອັນຜ້າມັນບໍ່ເຫຼືອງຫັ້ນເນາະ ແລ້ວກໍຢ້ານຊິໄປຊື້ເອົາມາຂາຍຫັ້ນເນາະ. ເອົາຜ້າເຫຼືອງກັບຜ້າບໍ່ເຫຼືອງຫັ້ນ ມັນກໍເປັນພະຄືເກົ່າຫັ້ນແຫຼະ ແຕ່ວ່າມັນບໍ່ເປັນເອກະພາບ. ມັນສະແດງໃຫ້ເຫັນວ່າທາງພາຍໃນມັນບໍ່ເປັນເອກະພາບ ມັນຈຶ່ງປາກົດອອກມາທາງພາຍນອກ. ເພາະສະນັ້ນ ພໍ່ອອກແມ່ອອກເຮົາ ຜູ້ທີ່ທຳບຸນໃຫ້ທານກ່ຽວກັບເຄື່ອງອັດຖະບໍລິຂານ ຖ້າສີບໍ່ຖືກຕາມລະບຽບ ກົດລະບຽບຂອງອົງການ ຢ່າຊິໄປຊື້ມາ. ຄັນເຮົາໄປຊື້ແລ້ວ ເຂົາກໍເອົາມາຂາຍ ຄັນເຮົາບໍ່ຊື້ ເຂົາກໍບໍ່ເອົາມາຂາຍ. ນີ້ ສະແດງວ່າພວກເຮົາຍັງບໍ່ທັນໜັກແໜ້ນໃນທາງພະພຸດທະສາສະໜາ. ຍ້ອນຫຍັງ? ຍ້ອນຈິດບໍ່ທັນເປັນສະມາທິ. ເພາະສະນັ້ນ ໃນງານນີ້ເອົາກັນມາຝຶກຝົນຫຼໍ່ຫຼອມແນວຄິດໃຫ້ມີຄວາມສະຫງົບ, ພິຈາລະນາໃຫ້ເຫັນ ແລ້ວກໍພິຈາລະນາໃຫ້ຮູ້ວ່າອັນໃດຜິດອັນໃດຖືກ. ເພາະສະນັ້ນ ການຖວາຍຄວາມຮູ້ມາຮອດນີ້ ຈຶ່ງຂໍສະແດງຄວາມພາກພູມໃຈທີ່ໄດ້ນຳກັນມາເຕົ້າໂຮມເພື່ອປະຕິບັດຕາມສິນທຳທາງພະພຸດທະສາສະໜາ. ເມື່ອເຮົາເຫັນວ່າທຳຂໍ້ໃດພໍເປັນວິໄສຂອງຕົນແລ້ວ ຈົ່ງຈົດຈຳນຳເອົາໄປປະພຶດປະຕິບັດຕາມ, ຮີບຟ້າວຂົນຂວາຍຫາການບຸນໃຫ້ເປັນທຶນໄປໃນຂ້າງໜ້າ. ຊັບໂພຄາເປັນແຕ່ຂອງອາໄສ, ເວລາຕາຍກໍເອົາໄປນຳບໍ່ໄດ້. ຕ້ອງອາໄສເຊິ່ງບຸນກຳເປັນເຄື່ອງຊັກນຳພາໃຫ້ປະຕິສົນ, ຈະມີຈະຈົນກໍອາໄສເຊິ່ງກຳເກົ່າ, ເໝືອນພືດເຂົ້າທີ່ຫວ່ານໄວ້ໃນນາ. ຜູ້ມີປັນຍາຈົ່ງກຶກກອງເຫັນແຈ້ງໃນທາງປະລະມັດ, ເກີດເປັນສັດແລະສັງຂານບໍ່ຍືນນານ, ເປັນອະນິດຈັງ ເກີດທຸກຂັງແຕກທຳລາຍ, ອະນັດຕາສູນຫາຍຖົມແຜ່ນດິນ ເໝືອນກັນສິ້ນທັງປັດຕະພີ. ຄວາມຊົ່ວຄວາມດີເປັນຂອງເຮົາ ເໝືອນດັ່ງເງົາຕິດຕາມກາຍ ບໍ່ຮູ້ຫາຍຈົນເຖິງພະນິບພານ. ເທສະນາບັນຫານດັ່ງທີ່ແຈ້ງສະແດງມາ ເຫັນສົມຄວນແກ່ ກ່ເວລາ ນິດທິຕາ.